ອານິສົງແຫ່ງການໃຫ້ທານ. ພິກຂຸທັງຫຼາຍ, ອານິສົງແຫ່ງການໃຫ້ທານ. ອານິສົງແຫ່ງການໃຫ້ທານຫ້າປະການ ມີຢູ່ຫ້າປະການຄື ໜຶ່ງ, ຜູ້ໃຫ້ທານຍ່ອມເປັນທີ່ຮັກທີ່ຊອບໃຈຂອງຊົນເປັນສ່ວນຫຼາຍ. ສອງ, ສັບບຸລຸດຜູ້ສະຫງົບຍ່ອມຄົບຫາຜູ້ໃຫ້ທານ. ສາມ, ກິດຕິສັບອັນງາມຂອງຜູ້ໃຫ້ທານຍ່ອມຂະຈອນທົ່ວໄປ. ສີ່, ຜູ້ໃຫ້ທານຍ່ອມບໍ່ເຫີນຫ່າງຈາກທຳຂອງຄະລືຫັດ. ຫ້າ, ຜູ້ໃຫ້ທານເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ນີ້ຄືອານິສົງຫ້າປະການຂອງການໃຫ້ທານເນາະ. ເວລາເຮົາໃຫ້ທານເນາະ ບໍ່ຈຳເປັນຕ້ອງປາດຖະໜາ ຫຼືວ່າອະທິຖານຂໍພອນກໍໄດ້. ອານິສົງມີຢູ່ຫ້າປະການ, ພະພຸດທະເຈົ້າບັນຍັດໄວ້ຢ່າງຊັດເຈນ. ໜຶ່ງ, ຄືຜູ້ໃຫ້ທານຍ່ອມເປັນທີ່ຮັກທີ່ຊອບໃຈຂອງຊົນທັງຫຼາຍ. ເຖິງເຮົາຊິປາດຖະໜາ ຫຼືບໍ່ປາດຖະໜາ, ຖ້າເຮົາໃຫ້ທານແກ່ບຸກຄົນອື່ນ, ໃຫ້ທານກໍຄືຈາຄະ, ຄືການໃຫ້ເນາະ, ແບບລະສະເຄື່ອງທີ່ເຮົາມີຢູ່ແບ່ງປັນ, ໃຫ້ທານແກ່ ນັບຕັ້ງແຕ່ສັດຂຶ້ນໄປກໍໄດ້ເນາະ, ສັດ, ມະນຸດ,